ກຽມເຮັດລາບໜຽວປາກິງພີ່ນ້ອງ. ກິງຟັກຮຽບຮ້ອຍ ເອົາລົງມາຕຳແລ້ວບາດນີ້ ປາດລົງໄປ ຟັກຮຽບຮ້ອຍແລ້ວ. ຍວກໆ ໃຫ້ເຂົ້າກັນ ໃສ່ເຄື່ອງປຸງລົງໄປ ແປ້ງນົວຈັດໄປ ໃສ່ຫຼາຍແຊບຫຼາຍ ຕ້ອງໃສ່ຫຼາຍ ໃສ່ຫຼາຍບໍ່ແຊບ. ເບີດປົ່ນລົງໄປ. ໃສ່ມັນເຜັດ ມັນຈັ່ງຄັກ ສຳລັບກິນຂ້າວ. ເອົາ ຍວກອີກບາດນີ້ ຜັກຫອມລົງໄປ. ໂຄຣນ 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 ໂຄຣນ. ຄົນຜັກຫອມໃສ່ຮຽບຮ້ອຍ ຈະບໍ່ຕຳ ຄົນເອົາພີ່ນ້ອງ ມັນໜຽວແລ້ວເອົາຄົນໃສ່. ສູດນີ້ໃຊ້ເວລາເຫິງພີ່ນ້ອງ ເອົາຄົນໃຫ້ມັນໄດ້ລະອຽດ. ສູດນີ້ສຸດຍອດ ແຊບແນ່ນອນພີ່ນ້ອງ ນຳເຮັດເດີ. ແລະ ສົນໃຈອາດຈະໃຊ້ເວລາໜ້ອຍໜຶ່ງ ແຕ່ກໍກຸ້ມຄ່າ. ຄົນໃຫ້ມັນລະອຽດ ນີ້ແຫຼະ ແບບຕົ້ນສະບັບເລີຍນີ້ ລາບໜຽວ ລາບແຫຼວ ໜຽວໆ ໂລດ ຕຸ້ຍກັບເຂົ້າໜຽວຮ້ອນໆ. ໜ້າຕາເປັນຕາກິນບໍ່ພີ່ນ້ອງ? ສຸດຍອດຄວາມແຊບ ບໍ່ໃຫ້ເວົ້າ. ກຽມເສີບບາດນີ້ ເສີບຮຽບຮ້ອຍລະ. ຜັກກັບມີຫຼາກຫຼາຍ ກັບເຂົ້າໜຽວຮ້ອນໆ. ໜ້າຕາມັນພີ່ນ້ອງ ໂຕນັ້ນຂົ້ວ ໂຕນີ້ເດ້ ຕົ້ມປາຄິງ ມີບັກແປບ ບັກເຂືອ ຜັກກັບ ມາກມາຍຫຼາຍຢ່າງ.